ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຂະນະທີ່ສະຫະລັດອາເມລິການັ້ນ ກຳລັງເລາະໄປຫາສັ່ງສອນປະເທດນັ້ນປະເທດນີ້ໄປທົ່ວ ບໍ່ໃຫ້ມີການຜະລິດ ຫຼືວ່າສະສົມອາວຸດນິວເຄລຍນັ້ນ, ຂ້າພະເຈົ້າກໍເລີຍເກີດມີຄຳຖາມຂຶ້ນມາໃນຫົວທັນທີວ່າ ແລ້ວສະຫະລັດອາເມລິການັ້ນເອົາສິດໃດ ຫຼືວ່າເອົາຄວາມຊອບທຳໃດ ໄປຫ້າມປະເທດນັ້ນປະເທດນີ້ ບໍ່ໃຫ້ເຮັດສິ່ງນັ້ນສິ່ງນີ້ຕາມທີ່ອາເມລິກາ ແລະ ພັກພວກຕ້ອງການ? ເພາະຖ້າເວົ້າເລື່ອງຄຸນນະສົມບັດ, ເວົ້າເລື່ອງຫຼັກການ ແລະ ຄວາມເປັນກາງແລ້ວ, ອາເມລິກາ ແລະ ພັນທະມິດ ຫຼືວ່າພັກພວກຂອງອາເມລິການັ້ນ ແທບຈະບໍ່ມີຈັກເປີເຊັນ, ທ່ານຜູ້ຊົມ. ລ່າສຸດ, ອາເມລິກາກໍໄດ້ອອກມາບອກວ່າ ອາວຸດນິວເຄລຍນັ້ນເປັນເລື່ອງທີ່ອັນຕະລາຍຢ່າງຍິ່ງສຳລັບມວນມະນຸດຂອງພວກເຮົາ. ແຕ່ອາເມລິກາເອງກັບບໍ່ຕໍ່ສົນທິສັນຍາການຫຼຸດຜ່ອນອາວຸດນິວເຄລຍ ຫຼື ການຫ້າມການແຜ່ກະຈາຍອາວຸດນິວເຄລຍກັບຣັດເຊຍ. ຂະນະດຽວກັນ, ອາເມລິກາເອງກໍມີຫົວລົບນິວເຄລຍຫຼາຍກວ່າ 5,000 ລູກໄວ້ໃນຄອບຄອງໃນປັດຈຸບັນນີ້. ໃນເມື່ອອາເມລິກາບອກວ່າອາວຸດນິວເຄລຍນັ້ນ ມັນເປັນສິ່ງທີ່ເປັນອັນຕະລາຍຕໍ່ມວນມະນຸດຊາດ, ແຕ່ເປັນຫຍັງອາເມລິກາຄືຍັງຄອບຄອງອາວຸດນິວເຄລຍພວກນີ້ຢູ່? ເປັນຫຍັງພໍປະເທດອື່ນຕ້ອງການຄອບຄອງນັ້ນ, ອາເມລິກາຈຶ່ງຕ້ອງພະຍາຍາມຫາເລື່ອງ ແລະ ກ່າວຫາວ່າປະເທດນັ້ນເປັນອັນຕະລາຍ ແລະ ເປັນໄພຄຸກຄາມຕໍ່ສັນຕິພາບໂລກ? ທີ່ສຳຄັນ, ອາເມລິການັ້ນກັບຊ່ວຍເຫຼືອອິດສະຣາເອວໃຫ້ສາມາດຄອບຄອງຫົວລົບນິວເຄລຍໄດ້ເຖິງ 200 ລູກ, ທ່ານຜູ້ຊົມ. ແຕ່ພໍອີຣານຈະຜະລິດ ຫຼືວ່າສະສົມອາວຸດນິວເຄລຍນັ້ນ, ອາເມລິກາກັບບອກວ່າມັນເປັນອັນຕະລາຍ ແລະ ເປັນໄພຄຸກຄາມຕໍ່ຄວາມໝັ້ນຄົງໃນພູມິພາກຕາເວັນອອກກາງ. ສຳລັບເລື່ອງທີ່ອາເມລິກາເລາະຫາເກາະຜິດປະເທດນັ້ນປະເທດນີ້ໄປທົ່ວນັ້ນ, ບໍ່ມີສະເພາະແຕ່ເລື່ອງອາວຸດນິວເຄລຍເທົ່ານັ້ນ, ແຕ່ມັນຍັງລວມເຖິງເລື່ອງອື່ນໆນຳອີກດ້ວຍ. ເວົ້າໄດ້ວ່າອາເມລິການັ້ນເຂົ້າໄປແຊກແຊງເລື່ອງຂອງປະເທດອື່ນເກືອບວ່າໃນທຸກໆເລື່ອງກໍວ່າໄດ້. ອາເມລິການັ້ນພະຍາຍາມສະແດງ ແລະ ແຕ່ງຕັ້ງໂຕເອງເປັນຫົວໜ້າ, ເປັນຜູ້ພິທັກສັນຕິພາບໂລກ, ທັງໆທີ່ໃນຄວາມເປັນຈິງແລ້ວ ອາເມລິການັ້ນບໍ່ຕ່າງຫຍັງກັບມະຫາໂຈນດີໆນີ້ເອງ, ທ່ານຜູ້ຊົມ. ແຕ່ເປັນທີ່ໜ້າສັງເກດວ່າ ຖ້າຫາກວ່າປະເທດໃດບໍ່ຍອມອ່ອນຂໍ້ ແລະ ມີທ່າທີທີ່ຈະຊົນກັບອາເມລິກາແບບ 100% ນັ້ນ, ອາເມລິການັ້ນກໍຈະໃສ່ເກຍໝາໜີທັນທີ. ແຕ່ປະເທດໃດຖ້າຫາກວ່າອ່ອນຂໍ້ ຫຼື ຍອມຮັບຂໍ້ສະເໜີຂອງອາເມລິການັ້ນ, ປະເທດນັ້ນກໍຈະຖືກອາເມລິກາຢຽບຊ້ຳຢ່າງແນ່ນອນ, ທ່ານຜູ້ຊົມ. ແລະ ທ່ານເອງກໍຄົງຈະພໍກັນຈື່ໄດ້ໃນກໍລະນີປະເທດລີເບຍ. ເຫດການນີ້ໄດ້ເກີດຂຶ້ນໃນປີ 2003. ອາເມລິກາ ແລະ ພັກພວກໄດ້ວາງເງື່ອນໄຂໃຫ້ກັບປະເທດລີເບຍ ຢຸດຕິແນວຄິດການຜະລິດອາວຸດນິວເຄລຍ. ພ້ອມກັນນັ້ນ, ອາເມລິກາ ແລະ ພັກພວກນັ້ນກໍຍັງສັ່ງໃຫ້ປະເທດລີເບຍທຳລາຍອາວຸດທີ່ມີອານຸພາບທຳລາຍລ້າງສູງ ແລະ ມີພິໄສຍິງໄກຖິ້ມໃຫ້ໝົດ. ເວລານັ້ນຍ້ອນປະເທດລີເບຍມີຄວາມເຊື່ອໃຈໃນຄຳໝັ້ນສັນຍາຂອງສະຫະລັດອາເມລິກາແບບ 100%. ຜົນທີ່ຕາມມາກໍຄື ອາເມລິກາໄດ້ຍົກເລີກການຂວ້ຳບາດ ແລະ ມາດຕະການອື່ນໆທີ່ມີຕໍ່ປະເທດລີເບຍທຸກຢ່າງ. ແຕ່ພໍມາຮອດປີ 2011 ອາເມລິກາກັບພັກພວກກັບເຂົ້າໄປຮຸກຮານ ແລະ ຍຶດຄອງປະເທດລີເບຍທັນທີ. ທີ່ສຳຄັນ, ການບຸກ ແລະ ຍຶດຄອງປະເທດລີເບຍຂອງອາເມລິກາ ແລະ ພັກພວກໃນຄັ້ງນັ້ນ ຖືເປັນການບຸກ ແລະ ຍຶດຄອງປະເທດອື່ນແບບງ່າຍດາຍທີ່ສຸດ, ທ່ານຜູ້ຊົມ. ເພາະປະເທດລີເບຍໃນເວລານີ້ບໍ່ມີອາວຸດຮ້າຍແຮງໄວ້ໃນຄອບຄອງເພື່ອປ້ອງກັນຕົນເອງໄດ້ອີກແລ້ວ. ສ່ວນວ່າໃນກໍລະນີຂອງເກົາຫຼີເໜືອ ແລະ ອີຣານນັ້ນ ແມ່ນແຕກຕ່າງກັບປະເທດລີເບຍຢ່າງສິ້ນເຊີງ. ຖ້າທ່ານໃດຈື່ໄດ້, ມີຊ່ວງໜຶ່ງໃນສະໄໝທີ່ທຣຳເປັນປະທານາທິບໍດີສະໄໝທີໜຶ່ງຂອງສະຫະລັດອາເມລິການັ້ນ, ທຣຳໄດ້ຂົ່ມຂູ່ປະເທດເກົາຫຼີເໜືອສາລະພັດ. ຂະນະດຽວກັນ, ທຣຳກໍໄດ້ສ້າງກອງເຮືອໄປທີ່ຄາບສະໝຸດເກົາຫຼີ. ພ້ອມກັນນັ້ນກໍຂົ່ມຂູ່ເກົາຫຼີເໜືອໃຫ້ປົດອາວຸດນິວເຄລຍ, ຖ້າບໍ່ດັ່ງນັ້ນ ອາເມລິກາ ແລະ ເກົາຫຼີໃຕ້ຈະບຸກເກົາຫຼີເໜືອທັນທີ. ແຕ່ຫຼັງຈາກທີ່ເກົາຫຼີເໜືອຖືກຂົ່ມຂູ່ແລ້ວ, ເກົາຫຼີເໜືອກັບສວນກັບອາເມລິກາແບບທັນຄວັນ. ພ້ອມກັນນັ້ນ, ເກົາຫຼີເໜືອກໍຍັງຂົ່ມຂູ່ກັບອາເມລິກາອີກວ່າ ຈະຊັດນິວເຄລຍໄປເຖິງກຸງວໍຊິງຕັນ ແລະ ເກົາຫຼີໃຕ້ທັນທີ. ເກົາຫຼີເໜືອຈະຖະຫຼົ່ມກຸງວໍຊິງຕັນ ດີຊີ ຂອງອາເມລິກາ ແລະ ກຸງໂຊນຂອງເກົາຫຼີໃຕ້ໃຫ້ຮາບເປັນໜ້າກອງທັນທີ. ພ້ອມກັນນັ້ນ, ເກົາຫຼີເໜືອກໍໄດ້ຂົນເອົາຈະຫຼວດຫຼາຍລຳກ້ອງອອກມາລຽນໄວ້ຢູ່ໃນແຄມຫາດ, ເຊິ່ງເປັນບ່ອນທີ່ຖານທັບເຮືອຂອງສະຫະລັດອາເມລິກາຈັ້ງທ່າຢູ່ນັ້ນ. ແລະ ໃນເວລາຕໍ່ມາ ເມື່ອກອງທັບເຮືອຂອງສະຫະລັດອາເມລິກາເຫັນແລ້ວ ຕ່າງກໍຕົກໃຈໄປຕາມໆກັນ. ໃນທີ່ສຸດ ອາເມລິກາພາຍໃຕ້ການນຳຂອງທຣຳນັ້ນ ກໍໄດ້ສັ່ງຖອນກອງເຮືອອອກຈາກຄາບສະໝຸດເກົາຫຼີທັນທີ ເພາະອາເມລິກາປະເມີນແລ້ວວ່າອາດໄດ້ບໍ່ຄຸ້ມເສຍ. ແລະ ເຫດການນີ້ມັນກໍກັບມາເກີດກັບອີຣານໃນປີ 2026 ນີ້ ທ່ານຜູ້ຊົມ. ທ່ານຜູ້ຊົມລອງເດົາເບິ່ງວ່າ ອີຣານນັ້ນຈະປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາຫຼືບໍ່? ຖ້າຫາກວ່າອີຣານປະຕິບັດຕາມຄຳສັ່ງຂອງອາເມລິການັ້ນ, ອີຣານເອງກໍລໍວັນຕາຍໄດ້ເລີຍ ທ່ານຜູ້ຊົມ. ເພາະອາເມລິການັ້ນບໍ່ເຄີຍຮັກສາສັດຈະ ແລະ ບໍ່ເຄີຍຮັກສາຄຳໝັ້ນສັນຍາ. ທີ່ສຳຄັນ ອາເມລິການັ້ນບໍ່ມີຄຸນນະສົມບັດພໍທີ່ຈະໄປເລາະສັ່ງປະເທດນັ້ນປະເທດນີ້ໃຫ້ເຮັດໃນສິ່ງທີ່ອາເມລິກາຕ້ອງການອີກຕໍ່ໄປແລ້ວ. ຖ້າເບິ່ງຈາກການກະທຳຂອງສະຫະລັດອາເມລິກາ ແລະ ພັກພວກແລ້ວ, ບໍ່ວ່າຈະເປັນການຊ່ວຍເຫຼືອອິດສະຣາເອວຂ້າລ້າງເຜົ່າພັນຊາວປາເລສໄຕນ໌, ການປຸ້ນເອົາຊັບພະຍາກອນຂອງປະເທດເວເນຊູເອລາແບບອົງອາດ, ການບີບບັງຄັບໃຫ້ປະເທດເລັກປະເທດນ້ອຍໃຫ້ປະຕິບັດຕາມສິ່ງທີ່ຕົນເອງຕ້ອງການ, ໂດຍບໍ່ມີເຫດຜົນ ແລະ ຫຼັກການມາຮອງຮັບໃດໆທັງສິ້ນນັ້ນ, ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນບໍ່ເໝາະທີ່ຈະເປັນຜູ້ນຳ ແລະ ເປັນຕົ້ນແບບຂອງການປົກຄອງໃນຂອບເຂດທົ່ວໂລກ. ແລະ ຄຳຖາມທີ່ສຳຄັນອີກຢ່າງໜຶ່ງທີ່ຂ້າພະເຈົ້າຢາກຮູ້ນັ້ນກໍຄື ເປັນຫຍັງໃນເມື່ອພວກເຮົາເຫັນອາເມລິກາເຮັດບໍ່ຖືກບໍ່ຕ້ອງຄືແນວນັ້ນແລ້ວ, ເປັນຫຍັງຫຼາຍປະເທດ, ໂດຍສະເພາະແມ່ນຜູ້ນຳຂອງຫຼາຍໆປະເທດນັ້ນ, ຈຶ່ງຍັງມີການເມີນເສີຍ ຫຼືວ່າເຫັນດີເຫັນງາມ ແລະ ຍອມປະຕິບັດຕາມທີ່ອາເມລິກາຕ້ອງການຢູ່? ເປັນຫຍັງພວກເຮົາຕ້ອງປ່ອຍໃຫ້ອາເມລິການັ້ນມີພຶດຕິກຳແບບນີ້ຕໍ່ໄປ, ທ່ານຜູ້ຊົມ? ອັນນີ້ຄືຄຳຖາມໃຫຍ່ໆທີ່ຂ້າພະເຈົ້າຕ້ອງການຢາກຮູ້ ແລະ ຝາກໄວ້ໃຫ້ກັບບັນດາທ່ານຜູ້ຊົມໄດ້ແລກປ່ຽນຄວາມຄິດຄວາມເຫັນນຳກັນໃນວິດີໂອນີ້, ທ່ານຜູ້ຊົມ. ສະບາຍດີ.